ໂອ້ ເຫັນບໍ່? ນີ້ ໂອ້. ນີ້ ລຽບຮ້ອຍ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເຮົາກຽມຊິກັບບ້ານເນາະ ເພາະປົກກະຕິເຮົາຢູ່ບ້ານສວນນະ ຊິກັບໄປຢ້ຽມສາວຄູ ຊິກັບໄປຢ້ຽມລູກສາວເນາະ ກໍເລີຍວ່າ ນີ້ ເຮົາຊິກັບໄປບ້ານ ເຮົາກໍຊິບໍ່ກັບໄປມືເປົ່າເນາະ. ສາວຄູຄົງຊິເບື່ອແລ້ວກັບການກິນກັບແຕ່ຊີ້ນໝູເນາະ ເພາະວ່າອາມ່າເພິ່ນໃຫ້ຖືຫຼາຍຢ່າງເນາະ. ກໍເລີຍວ່າມື້ນີ້ແທນທີ່ເຮົາຊິກັບບ້ານມືເປົ່ານະ ເຮົາມາຫາປູ ມາຫາປາ ແລ້ວກະຫາຂອງປ່າໄປນຳເນາະ ເພື່ອໄປຕ້ອນສາວຄູເດີມື້ນີ້. ມາ ປົກກະຕິອັນນີ້ຈະເປັນໜ້າທີ່ຂອງຜູ້ຍິງເດ້ ແຕ່ວ່າຜູ້ຊາຍອາຄາຖືເນາະ ເຂົາຊິບໍ່ເອົາສະວິງນະ ເຂົາຈະຈັບປືນເຂົ້າປ່າຢ່າງດຽວ. ແຕ່ວ່າເຮົາບໍ່ຖື ບໍ່ເປັນຫຍັງເນາະ ເພາະວ່າຕອນນ້ອຍຂ້ອຍກໍເຄີຍໃຊ້ແບບນີ້ມາຕະຫຼອດ ຫາປູຫາປາມາ. ໂອ້ ໂອ້ ເຫັນບໍ່? ນີ້ ໂອ້ ດຳປີ້ເລີຍ ນີ້ຄືປູຫີນ. ດຽວຊິໄປຈີ່ໃຫ້ສາວຄູກິນ. ໂອ້ຍ ປາພັນລາຍເສືອ ນີ້ໆ ເຫັນບໍ່? ກ້ອງເຮົາຊູມມາ. ຢູ່. ມາ ມາ ມາພີ່ ມາພີ່. ໂອ້ ປູ ເຫັນບໍ່? ໂອ້ ປາ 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 ປາພຸ້ນໄປແລ້ວ. ພຸ້ນລະ ພຸ້ນລະ. ໂອ້ ປາໄປແລ້ວນີ້. ໄດ້ປູ ໄດ້ປູ. ໂອ້ ອາຍະ ໂຕໃຫຍ່. ປາຂຶ້ນໄປແລ້ວ ບໍ່ຮູ້ວ່າໄປທາງໃດ. ນີ້ຄືວິທີການແບບວ່າອັດຄອນງ່າຍໆ ຄືມັນມີນ້ຳທາງພີ້ ມັນຫຼາຍສອງສາຍນະ ກໍເລີຍວ່າເອົານ້ຳເຂົ້າໄປໄດ້ທັງສາຍທາງພຸ້ນເນາະ ແລ້ວກໍຈັບປາທາງນີ້. ບໍ່ໄດ້ເຮັດມີຫຍັງຫຼາຍ ມີແຕ່ເອົາໝາກຫີນກອງ ກອງ ກອງ ກອງໝາກຫີນເນາະ. ນີ້ຄືປາກັ້ງ. ເອົາຢູ່ ໄປແລ້ວ ໄປແລ້ວ ເອົາໄປແລ້ວ. ໂອ້ ໂອ້ ຈັບຍາກ ຈັບຍາກ. ເອົາ ເອົາ ໄດ້ແລ້ວ. ມາພີ້ ພີ້. ມີປູ. ນີ້ ລຽບຮ້ອຍ. ສ່ວນຫຼາຍຈະໄດ້ປູ ກໍມີຫີນຫຼາຍໆ ຈັ່ງນີ້ມັນມັກມີປູເນາະ ປູຫີນ ປູຫີນ. ໂອ້ ປາພັນສອງໂຕ ນີ້ ວ່າ ສອງໂຕ ສອງໂຕ. ໂອ້ຍ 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 ໂຕນີ້ນີ້ໄປໝົກກິນພີ່ນ້ອງເອີຍ ຫຼືວ່າໃສ່ສົ້ມຟົດແລ້ວໝົກເຮັດລາບກິນກໍໄດ້ ລາບປາພັນ. ໂອ້ຍ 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 ເກືອບແລ້ວ. ເກືອບຕົກ. ເຫັນບໍ່ ອະສອລະພິດພີ່ນ້ອງເອີຍ ຂີ້ເຂັບເນາະ ຂີ້ເຂັບໂຕນີ້. ໂອ້ ແຊບເດ້ ເອົາໄປດອງເຫຼົ້ານະ. ຕາຍລະ ນີ້ໆໆ ໂອ້ ເຂົ້າໄປໃນລະ. ມັນເຂົ້າໄປໃນພີ້ແລ້ວພີ່ນ້ອງ. ເອີ ໂອເຄ ຕອນນີ້ເຮົາກໍກັບມາຮອດບ້ານສວນແລ້ວ ແລ້ວກໍເຮົາກໍກຽມຂອງຊິກັບບ້ານເນາະ. ດຽວຊິໃຫ້ເດັກນ້ອຍເຂົາມາເຝົ້າ ເພາະວ່າຕ້ອງໄດ້ເຝົ້າຕະຫຼອດ ຊ່ວງນີ້ປາໃຫຍ່ເນາະ ຢ້ານຂະໂມຍມາ ເພາະວ່າຕ້ອງໄດ້ເຝົ້າ. ນີ້ ດຽວຊິໃຫ້ເບິ່ງຜົນງານ ເອົາໄປຕ້ອນສະຄູ ເອົາ ໂອ້ ປານີ້ຖືກມັນກິນໝົດແລ້ວ. ໂອ້ຍ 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 ຈັບມາ ຈັບມາ ນີ້ ເຂົາໄດ້ກິນ. ໂອ້ ປາພັນນີ້ຖືກມັນກິນຊ້ຳ. ໂອ້ຍ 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 ໂອເຄ ໂອເຄ ໄດ້ຫຼາຍເຕີບ ເອົາໃສ່ນີ້ແຫຼະ ກັບໄປ. ນີ້ ແຕ່ລະມື້ກໍພໍໄດ້ກິນຢູ່ພີ້ ເພາະວ່າປ່າຍັງອຸດົມສົມບູນ ຢາກກິນຫຍັງກໍເຂົ້າປ່າ ຢາກກິນຫຍັງກໍເຂົ້າປ່າຢ່າງດຽວ ກໍເລີຍວ່າບໍ່ອຶດເນາະ ຖ້າເຮົາບໍ່ຂີ້ຄ້ານເດ້ ຂີ້ຄ້ານກໍອົດຕາຍ ຢູ່ໃສກໍຄືກັນໝົດ. ນີ້ແຫຼະວິຖີຊີວິດບ້ານໆ ຢູ່ບ້ານສວນນີ້ແຫຼະກໍຫາອາຫານ. ໂອ້ຍ ໄກ່ ພໍດີຕາໜ່າງເຮົາລ້ອມບ້ານສວນນີ້ພັງໄປໝົດ ຍ້ອນວ່າງົວປ່າ ງົວເຂົາລ້ຽງໄວ້ຢູ່ປ່າຫັ້ນນະ ອອກມາກິນ ອອກມາແລ້ວກໍທຳລາຍໄປໝົດບ້ານສວນນະ ເລະ. ສະຄູປູກໝາກເຜັດໄວ້ ປູກໝາກຫອມໄວ້ ໄປໝົດເລີຍ ບໍ່ເຫຼືອ. ນີ້ ແລ້ວກໍພາລະກິດຕໍ່ໄປກໍຄືໄປເກືອປານີ້ແຫຼະ ວິຖີຊີວິດແຕ່ລະມື້ຢູ່ບ້ານສວນ ໄປເກືອປາແລ້ວກໍອັດງົວອັດຄວາຍຢູ່ພີ້. ໂອເຄທຸກຄົນເນາະ ສຳລັບຄລິບນີ້ກໍຊິປະມານນີ້ເນາະ ແລ້ວກໍຢ່າລືມກົດໄລກົດຕິດຕາມເນາະ ຊ່ອງອາຄານ້ອຍໄວ້ເນາະ ເວລາລົງຄລິບແລ້ວຈະໄດ້ເຫັນເດີ. ຂອບໃຈ.